ສະບາຍດີຈ້າ ສະບາຍດີປ້າລຸງເບິດສູ່ສູ່ຄົນ ສະບາຍດີ FC ທຸກຄົນຄ່ະ. ດຽວຂໍກິນນ້ຳກ່ອນ ຫາກະອາບນ້ຳແລ້ວ. ອັດຕອນກາງຄືນແສງບໍ່ຢາກງາມປານໃດນ້ອງນ້ອຍ ບໍ່ມີໄຟເອົາໄວ້ອັດຄລິບເນາະ. ຕົວແທນແມ່ທີ່ຊິມາຕອບເລື່ອງນີ້ ເພາະວ່າເນື່ອງຈາກແມ່ແປ້ງບໍ່ສະບາຍເດີຈ້າ. ແມ່ແປ້ງເພິ່ນບໍ່ສະບາຍຕັ້ງແຕ່ມື້ກາງເວັນ ຕັ້ງແຕ່ມື້ເຊົ້ານີ້ແຫຼະ ແລະ ນາງນ້ອຍກໍຊິມາຕໍ່ຈາກຄລິບກ່ອນທີ່ແມ່ແປ້ງໄດ້ຕອບເລື່ອງພໍ່ປັນໄປເນາະ. ແຕ່ກໍຕ້ອງຂໍມົກຂອບໃຈ FC ທຸກຄົນເດີຈ້າ ທີ່ໃຫ້ກຳລັງໃຈແມ່ແປ້ງ ແລ້ວກໍຍັງຊິຄອຍຕິດຕາມຄອບຄົວແມ່ແປ້ງທີ່ຍັງແຕ່ສາມສີ່ແມ່ລູກນີ້ ແລ້ວກະນັບຕັ້ງແຕ່ມື້ນີ້ເປັນຕົ້ນໄປກະຂໍນຳ FC ຫຼາຍໆເນາະ. ຫຼັງຈາກທີ່ໄດ້ຮູ້ເລື່ອງນີ້ແລ້ວກະບໍ່ໃຫ້ຖາມຫາພໍ່ປັນອີກ ເພື່ອໃຫ້ກຽດທັງພໍ່ປັນ ແລ້ວກະເພື່ອບໍ່ໃຫ້ກະທົບຈິດໃຈທັງຄອບຄົວນາງນ້ອຍ ທັງພີ່ນຳເນາະ. ສຽງສັ່ນນະ ແຕ່ອັນນີ້ຊິວ່ານາງນ້ອຍແກ້ແດດຫຼືອີ່ຫຍັງກະຂໍນ້ອມຮັບໄວ້ກ່ອນເລີຍ. ແຕ່ຄັນຊິໃຫ້ອີ່ແມ່ມານັ່ງຕອບແບບຊີ້ກະບໍ່ໄດ້ເນາະ ແມ່ປ່ວຍຢູ່. ນາງນ້ອຍກໍບໍ່ຢາກໃຫ້ມັນຄາໃຈ FC ຫຼາຍ ເພາະວ່າກໍເຫັນຫຼາຍເມັ້ນ ແລ້ວກໍເຫັນແຕ່ດົນດ້ວຍ ເຫັນແຕ່ດົນນຳ ຕັ້ງແຕ່ພຸ້ນແຫຼະ 2 ປີກ່ອນເນາະ. ກໍຄືປະເດັນທີໜຶ່ງ ພໍ່ປັນແມ່ແປ້ງຢ່າຮ້າງກັນແບບລຽບຮ້ອຍເລີຍແມ່ນບໍ່? ກໍຄືແມ່ນ ຢ່າຮ້າງແບບລຽບຮ້ອຍ ແລະ ຢ່າຮ້າງແບບເຕັມໃຈທັງສອງຝ່າຍ ທັງແມ່ແລ້ວກໍທັງພໍ່. ກໍຄືລູກກໍຊິຢູ່ທາງກາງ ກໍຢູ່ນຳແມ່ ດູແລແມ່ ແຕ່ວ່າກໍມີຕິດຕໍ່ນຳພໍ່ບ້າງ ເພາະວ່າພໍ່ເຮົາຄືເກົ່າຫັ້ນນະ. ໃນເມື່ອເບິດຮັກກັນແລ້ວ ກະລອງແຍກຢູ່ ແຍກກັນຢູ່ແລ້ວ ໂອເຄ ຝ່າຍເຈົ້າຢູ່ໄດ້ ຝ່າຍຂ້ອຍຢູ່ໄດ້ ກະເລີຍຕັດສິນໃຈມາຢ່າຮ້າງກັນຊີ້ ກະບໍ່ຢາກໃຫ້ FC ໄປໂທດ ໄປເວົ້າ ໄປຮອດຝ່າຍພໍ່ ແລ້ວກະເວົ້າສຽດສີທາງຝ່າຍແມ່ແບບຊີ້. ຄັນພໍ່ແມ່ຕັດສິນໃຈແລ້ວກະເຄົາລົບໃນການຕັດສິນໃຈຂອງພໍ່ແມ່ ກະຮັກຄືເກົ່າ. ນາງນ້ອຍກະໂທຫາພໍ່ຕະຫຼອດ ແລ້ວກະຢູ່ນຳແມ່ຕະຫຼອດອີກ. ນີ້ ອັນນີ້ຄືເຫດຜົນທີ່ FC ຖາມວ່າ ນາງນ້ອຍ ນາງນ້ອຍຄືບໍ່ໄປຮຽນບ່ອນນັ້ນບ່ອນນີ້ທີ່ມັນດີກວ່າ? ນາງນ້ອຍຂໍແມ່ແປ້ງເອງວ່ານາງນ້ອຍຢາກຢູ່ໃກ້ແມ່ ນາງນ້ອຍຢາກຢູ່ໃກ້ເອື້ອຍ ຢາກຢູ່ໃກ້ນ້ອງ ເພາະວ່າໃນປີນີ້ທີ່ນາງນ້ອຍໄປສອບ ຖ້ານາງນ້ອຍຕິດ ນາງນ້ອຍຕ້ອງໄດ້ຮຽນກັບເອື້ອຍໃຫຍ່ຢູ່ສະຫວັນ ແລະ ຊິບໍ່ມີໃຜຢູ່ກັບແມ່ກັບນ້ອງມຸກ ເພາະວ່າແມ່ລັດຕະນາ ຫຼື ເອື້ອຍໄພ ລູກກົກອີ່ແມ່ນັ້ນ ລາວກໍໄດ້ສ້າງຄອບຄົວ ເຮືອນຊານລາວກໍໄດ້ແລ້ວເບິດແລ້ວ ລາວກໍມີທຸລະກິດສ່ວນຕົວ ລາວກໍບາງເທື່ອຊິຍ້າຍລູກໄປຮຽນໂຮງຮຽນຢູ່ບ້ານພຸ້ນກໍມີເນາະ ເວົ້າບໍ່ໄດ້. ແລະ ປະເດັນທີສອງ ປະເດັນທີສອງກໍຄືເລື່ອງທີ່ທຸກຄົນແບບສົງໄສ ແລ້ວກໍທຸກຄົນແບບຖາມເນາະ ຖາມວ່າ ແມ່ແປ້ງຂໍອະນຸຍາດຖາມຈັ່ງຊັ້ນຈັ່ງຊີ້ວ່າ ຜູ້ຍິງຄົນທີ່ເປັນຄົນໄທທີ່ມາລາວດຸໆໃນຊ່ວງນັ້ນ ເພິ່ນແມ່ນເມຍໃໝ່ພໍ່ປັນບໍ່ ຫຼືວ່າເພິ່ນເປັນເມຍນ້ອຍພໍ່ປັນຈັ່ງຊັ້ນຈັ່ງຊີ້ເນາະ. ຖ້າທຸກຄົນຟັງຄລິບນີ້ແລ້ວ ກໍຢາກໃຫ້ທຸກຄົນໄປຟັງຄລິບທີ່ໂຕຈິງຂອງພີ່ຕັງເມເພິ່ນຖ່າຍລົງເນາະ ໃນຊ່ອງຕັງເມກິນກະທ່ຽວ ຫຼືວ່າຖ້າຍັງຄາໃຈຢູ່ກໍເຂົ້າໄປສ່ອງເຟສເພິ່ນໄດ້ ທີ່ເພິ່ນບອກຫັ້ນແຫຼະໃນຄລິບເພິ່ນເນາະ. ນາງນ້ອຍກະໄປຟັງມາມື້ກີ້ນີ້ ກະໄດ້ແຊັດ ໄດ້ໂທເວົ້າກັບເອື້ອຍເພິ່ນວ່າ ນາງນ້ອຍຂໍອອກມາເວົ້າເດີ ເພາະວ່າເຮົາກະຢາກປົກປ້ອງເອື້ອຍເພິ່ນ ເພາະວ່າມັນບໍ່ແມ່ນເອື້ອຍເພິ່ນ ແລ້ວກະຄືຄົນເຮົາຮັກແພງກັນເນາະ FC ກໍຄືຊິຮູ້ ໄປມາຫາສູ່ກັນ. ຄອບຄົວນາງນ້ອຍກໍເຄີຍໄປເຮືອນລາວຢູ່ໄທ ລາວກໍມາຫາພໍ່ປັນແມ່ແປ້ງຢູ່ລາວ ພາກັນໄປທ່ຽວ ພາກັນໄປຫຼິ້ນ ໄປຫວຽດໄປວຽງ ເຮັດທຸລະກິດຮ່ວມກັນ. ແລ້ວກໍຖາມວ່າ ດຽວນີ້ລາວງຽບຫາຍໄປໃສ ກໍຄືພີ່ຕັງເມເປີດອີ່ຫຍັງກໍໄວ້ລໍຕິດຕາມນຳລາວເນາະ ເພາະພີ່ຕັງເມຕອນນີ້ຢູ່ໄທນະຄະ ລາວເຮັດທຸລະກິດຢູ່ໄທແລ້ວ ລາວກໍເລີຍບໍ່ມີເວລາມາລາວເນາະ. ແລະ ຄືມີເມັ້ນໜຶ່ງເນາະ ນາງນ້ອຍຂໍຍົກຂຶ້ນມາ ກໍຄື ໜ້າຈະແມ່ນສາວຄົນນັ້ນຫຼືເປົ່າ ທີ່ແບບວ່າ ນີ້ ມາລາວດຸໆໃນ 2 ປີກ່ອນ ຄືແບບວ່າ ຖ ຖ່າຍຄລິບນຳພໍ່ປັ້ນແມ່ແປ້ງ ແບບສະໜິດສະໜົມອີ່ສັງປະມານນີ້ຫັ້ນນາ. ໃນຊ່ວງນັ້ນທີ່ຜີຕັງເມມາລາວ ຜີຕັງເມກໍມີແຟນຄ່ະ, ແຟນຜີຕັງເມກໍຢູ່ນຳພວກນາງນ້ອຍນີ້ຄືກັນ. ເພາະສະນັ້ນບໍ່ມີເລີຍວ່າລາວຊິມີໂອກາດໄດ້ຢູ່ກັບພໍ່ປັ້ນສອງຄົນ. ແລະ ຄັນວ່າລາວເປັນ ລາວຄືຊິບໍ່ອອກໜ້າອອກຕາອອກກ້ອງຂະໜາດນີ້ ແລະ ຄອບຄົວເຮົາກໍຄືຊິບໍ່ໄດ້ຍອມຮັບອີ່ຫຍັງຂະໜາດນັ້ນ. ແຕ່ຄັນໃນຄວາມຄິດອີກແບບໜຶ່ງກໍ ຄັນເມຍໃໝ່ພໍ່ປັ້ນນີ້ເປັນຜີຕັງເມນີ້ ນາງນ້ອຍກໍຊິຮັບຢູ່ ເພາະຜີຕັງເມນີ້ຫາເງິນເກັ່ງ ທັງງາມທັງຫາເງິນເກັ່ງ ເປັນຜູ້ຍິງທີ່ແກ່ງ. ຄອບຄົວເພິ່ນກໍມີຖານະລະດັບໜຶ່ງ ແລ້ວກະມີຊື່ສຽງໃນລະດັບໜຶ່ງ. ອັນນີ້ນາງນ້ອຍເຄີຍໄປ ແລ້ວນາງນ້ອຍກໍເຄີຍຖ່າຍຄລິບນຳ ໃນປີກ່ອນໆ ທີ່ໄປຫຼິ້ນບຸນບັ້ງໄຟບ້ານຜີຕັງເມເນາະ. ແລ້ວກະຫຼາຍໆຄົນທີ່ຖາມຫາພໍ່ປັ້ນ ກະນາງນ້ອຍກະຢາກໃຫ້ຟັງຄລິບກ່ອນໜ້ານີ້ ແລະ ຄລິບນີ້ໃຫ້ຈົບ ແລ້ວຂໍອະນຸຍາດບໍ່ໃຫ້ຖາມຫາອີກ ເພື່ອເປັນການເຊບຄວາມຮູ້ສຶກຂອງແມ່ແປ້ງ ແລ້ວກະຂອງພວກນາງນ້ອຍນາງໃຫຍ່ນ້ອງມຸກ. ແມ່ນວ່າຕອນນີ້ກະທຳໃຈໄດ້ແລ້ວ ແຕ່ກະຖ້າເວົ້າເລື່ອງນີ້ມາ ມັນກະ ທຸກຄົນກະຄືຊິຮູ້ເນາະ ທຸກຄົນມັກຊິເຊັນຊິທີບເລື່ອງຄອບຄົວຢູ່ແລ້ວ. ຄືນາງນ້ອຍນີ້ນະ ນາງນ້ອຍແມ່ນຢູ່ວ່າເປັນລູກສາວຄົນກາງ ແຕ່ວ່າເອື້ອຍນີ້ຟັງນາງນ້ອຍ ນ້ອງກໍຟັງນາງນ້ອຍ. ຄັນນາງນ້ອຍເວົ້າຄຳດຽວກໍຄືຟັງເບິດເລີຍ ເພາະວ່າເຂົາເຈົ້າວ່ານາງນ້ອຍໃຈແກ່ງເດ້ ເຂົາເຈົ້າວ່ານາງນ້ອຍນີ້ຄຸມນັ້ນຄຸມນີ້ໄດ້ ຊ່ອຍທັງພໍ່ກໍຄຸມຄົນງານໄດ້ ຢູ່ທັງແມ່ກໍບອກເອື້ອຍບອກນ້ອງໄດ້ ແບບຊີ້ຫັ້ນນາ. ຄັນຊິວ່າແກ້ແດດກໍວ່າ ກໍແລ້ວແຕ່ FC ທີ່ຊິພິຈາລະນາ ແຕ່ວ່າໃນຖານະຄົນເປັນລູກ ຖານະຄົນເປັນລູກຄືນາງນ້ອຍເນາະ ຄັນຊິມີຄົນມາເວົ້າໃສ່ພໍ່ ນາງນ້ອຍກໍຊິປົກປ້ອງພໍ່ ແຕ່ຄັນຊິມີຄົນມາເວົ້າໃສ່ແມ່ ນາງນ້ອຍກໍຊິປົກປ້ອງແມ່ ແລະ ຄັນຊິມີຄົນມາເວົ້າໃຫ້ມືທີສາມ ແບບລາວບໍ່ແມ່ນຊີ້ນາ ນາງນ້ອຍກໍເລີຍຕ້ອງໄດ້ມາປົກປ້ອງ ແຕ່ກໍບໍ່ຢາກໃຫ້ລາມໄປຮອດພໍ່ປັ້ນຫຼາຍເນາະ ເພາະວ່າກໍຈົບກັນດ້ວຍດີ ແລ້ວກໍຈົບກັນລົງ ກະຊິປີໜຶ່ງແລ້ວ ປີໜຶ່ງແລ້ວທີ່ຈົບກັນ ແລະ ກະນັ້ນແຫຼະ ໃຫ້ FC ເຂົ້າໃຈເນາະ ນາງນ້ອຍອະທິບາຍປະມານນີ້ ກໍບໍ່ຮູ້ເວົ້າລາມໄປລາມມາ ແຕ່ກະຢາກໃຫ້ FC ແບບເຂົ້າໃຈໂຈ່ງແຈ້ງນຳກັນ. ກະຊິກັບມາເຮັດຄລິບຄືເກົ່າ ແລ້ວກະໜ້າຈະເຮັດເປັນສອງຊ່ອງ ກໍຄືຊ່ອງກ່ອນນັ້ນກໍຊິປ່ຽນຊື່ມາ ແລ້ວກໍຊິມາເຮັດຊ່ອງນີ້ຫັ້ນແຫຼະ. ກໍລໍຕິດຕາມຜົນວ່ານາງນ້ອຍຊິຕິດບໍ່ໃນການຊິເຂົ້າໄປຮຽນແພດນີ້. ກໍລໍຕິດຕາມຕອນຕໍ່ໄປ ແລ້ວກໍຂໍຂອບໃຈ FC ທຸກຄົນທີ່ຍັງຢູ່ຂ້າງໆ ແລະ ຍັງໃຫ້ກຳລັງໃຈແມ່ແປ້ງ ແລ້ວກໍມີຫຼາຍຄົນເລີຍທີ່ເມັ້ນມາວ່າ ຊິບໍ່ຖາມເລື່ອງສ່ວນຕົວ ຊິບໍ່ນັ້ນບໍ່ນີ້ ແຕ່ຂໍເປັນກຳລັງໃຈໃຫ້ແບບຊີ້ ກະນາງນ້ອຍກໍດີໃຈເນາະ ທີ່ມີຄົນຮັກແພງແມ່ນາງນ້ອຍ ເອື້ອຍນ້ອງນາງນ້ອຍ ແລ້ວກໍດີໃຈທີ່ທຸກຄົນຍັງຢູ່ຂ້າງໆກັນມາຕະຫຼອດ ເຖິງວ່າຊຸມເຮົາຊິບໍ່ເຄີຍເຫັນໜ້າໂຕແທ້ກັນ ຄາໜ້າຄາຕາກັນຈັ່ງຊີ້ເນາະ. ຜີຕັງເມແຕ່ກ່ອນກໍເປັນ FC ອີ່ແມ່ແບບຊີ້ແຫຼະ ເປັນ FC ອີ່ແມ່ ແລ້ວເພິ່ນກໍຕິດຕໍ່ຫາກັນ ເພິ່ນກໍມາຢ້ຽມມາຫາ ກໍຮັກແພງກັນ ໄປຫຼິ້ນໄປທ່ຽວນຳກັນ ກໍເຮັດທຸລະກິດນຳກັນ. ປາກນ້ອຍໆແຫ້ງ ສຽງກໍສັ່ນເນາະ ມືກໍສັ່ນ ກະຊິປະມານນີ້ແຫຼະ. ນາງນ້ອຍກະຂໍຕົວລາໄປກ່ອນ ເພາະວ່າເລີ່ມເດິກແລ້ວ. ບາຍບາຍຈ້າ.